ມື້ນີ້ກໍເຮົາປ້າກໍໄດ້ດອກກະຈຽວສອງອັນເນາະ. ເອີ້ນເອົາໝູ່ມັນກ່ອນ ມາເດີ ມາເດີເນາະ. ເອົ້າ ເຮີ້ຍ ມາເຫັນຢູ່ນີ້ທຸກຄົນ. ໂອ້ ດອກກະຈຽວ ດຶງເອົາເລີຍ ນີ້. ສະບາຍດີ ແລ້ວກໍສະຫວັດດີພີ່ໆທຸກຄົນ. ມື້ນີ້ບ່າວບ່າງເຂົ້າມາຫາຢູ່ຫາກິນກ່ອນ ພໍ່ແມ່ພີ່ນ້ອງ ກໍຄືເລາະປ່າເນາະ. ພີ່ໆບາງຄົນເພິ່ນກະວ່າ ຢູ່ແບບທຳມະຊາດກະດີ ຫາຢູ່ຫາກິນແບບບໍ່ຕ້ອງໄປວຸ່ນວາຍອີ່ຫຍັງເນາະ. ບ່າວບ່າງກະຢາກຕອບບ່ອນນີ້ເລີຍວ່າ ບ້ານເຮົານະມັນຫາຢູ່ຫາກິນໄດ້ຢູ່ທຸກຄົນ ແຕ່ວ່າເປັນເຂດດິນຂອງເຂົາເຈົ້າຫັ້ນນະ. ໃນຍາມທີ່ເຂົາບຸກເບີກ ຫຼືວ່າເຂົາປູກ ເຂົາມີການອັນ ຫຍັງກໍ ເຂົາອັນເຮັດໄຮ່ເຮັດນາຫັ້ນນະ ກະຊິຫາກິນບໍ່ໄດ້ເນາະ ເຂົາກະຊິອອກມາຢູ່ຕາມໄຮ່ຕາມນາ ເຂົາກະຫວງຄືກັນທຸກຄົນເອີຍ. ແຕ່ວ່າຍັງເປັນດິນຂອງບຸກຄົນແລ້ວ ແຖວນີ້ດິນເປົ່າວ່າງບໍ່ຄ່ອຍມີລະ ແຕ່ວ່າເຂົາຈະຂາຍຢູ່ ບາງຄົນເຂົາກະແບ່ງຂາຍ ບາງຄົນເຂົາກະປັນຂາຍຈັ່ງຊີ້ນະ. ແຕ່ມັນກະລາຄາແພງບໍ່ ກະຄັນຄືແທ້ຂ້ອຍຊື້ນີ້ນະເນາະ ຄືບ່າວບ່າງຊື້ນີ້ ຫຼືວ່າແບບຄົນເຂດຊົນນະບົດຄືກັນຊື້ນະ ມັນກະສ່ຳ 3-4 ໝື່ນນີ້ຖືວ່າແພງແລ້ວທຸກຄົນເນາະ ເພາະວ່າມັນຫາເງິນຍາກເນາະ ຢູ່ທາງນີ້ ອາໄສແຕ່ວ່າມີຄົນໄປປະເທດໄທເນາະ ແລ້ວກະຫາເງິນຫາຄຳຢູ່ພຸ້ນ ແລະ ຝາກມາຊື້ດິນຊື້ດອນໄວ້ ປະມານນີ້ນະ. ຄັນວ່າຄົນລາວທີ່ຢູ່ລາວແຫຼະຊື້ນັ້ນ ຄັນວ່າພະນັກງານນະເພິ່ນຊື້ໄດ້ເນາະ ແຕ່ວ່າຄົນຊົນນະບົດແບບໄທເຮົານີ້ມັນຊື້ບໍ່ໄດ້ແຫຼະທຸກຄົນເອີຍເນາະ ນອກຈາກວ່າມີທຸລະກິດອີ່ຫຍັງຕ່າງໆຫັ້ນນະ. ກະພີ່ເພິ່ນຖາມມາຈັ່ງຊັ້ນເນາະ ກະຄືເຮົາກະຊິຫາເລາະກິນຕາມປ່າຕາມດົງໄປຊີ້ແຫຼະ ມັນກະພໍໄດ້ຢູ່ໄດ້ກິນໄປ ພໍໄດ້ແບບກິນເພື່ອຢູ່ຫັ້ນນະທຸກຄົນ ບໍ່ໄດ້ຢູ່ເພື່ອກິນນະ. ກິນແລ້ວລະກະໄປຫາຢູ່ຫາກິນມາ ລະກະເອົາມາກິນເນາະ ຄັນໄດ້ຫຼາຍກະເອົາມາຂາຍ ຂາຍພໍໄດ້ໃຊ້ວຽກບ້ານການເມືອງ ບາງຄົນເພິ່ນຈະທຳແບບນັ້ນນະນະ. ດອກກະຈຽວມັນກະເລີ່ມຢາກໝົດແລ້ວພີ່ໆເອີຍ ບໍ່ຫຼາຍຄືເມື່ອກ່ອນແລ້ວ. ມື້ນີ້ເຂົາມາຂຸດມາກົ່ນເອົາ ລອຍ ເຫັນບໍ່? ນີ້ພີ່ໆທຸກຄົນ ເຫັນບໍ່? ໂອ້ ມັນກະເລີ່ມຈະແກ່ແລ້ວເລີຍ. ດຽວຍ່າງໄປເອົາລົດກ່ອນ ຍ່າງເລາະໆໄປທາງນັ້ນອີກ. ຍ່າງໄປຖຽງເລີຍເດີ. ຕົວກະຈຽວກະເລີ່ມຢາກໝົດແລ້ວເນາະ ເພາະວ່າມັນອອກສອງສາມຊຸດແລ້ວມັນກະຊິໝົດແລ້ວທຸກຄົນ. ບ່ອນໃດທີ່ເຄີຍເອົາແລ້ວຫັ້ນ ມາເລາະນີ້ມັນບໍ່ໄດ້ເດ້ເນາະ ມັນເປັນແຕ່ເທື່ອໜຶ່ງ ເພາະວ່າຄົນເລາະນະທຸກມື້ທຸກຄົນ ຄົນມາຫານະ ຄົນມາຫານະທຸກມື້ເລີຍ ຈົນບໍ່ຂາດເລີຍນະ. ບ່ອນໃດມັນມີເຂົາກໍໄປເລາະຫາເພື່ອປະທັງຊີວິດເຂົາແຫຼະ ຄືກັນກັບບ່າວບ້າງຄືກັນທຸກຄົນ. ແຕ່ຊິຊື້ມັນກໍບໍ່ໄຫວເດ້ ໝູຂາຍແພງກະດອກ ຫາເງິນຍາກ ຊື້ກະບໍ່ໄດ້ເນາະ. ໂກນຫຍັງເລີຍ ຄືໝຸ່ນຄັກແທ້ ເປັນໂກນຂຶ້ນໄປເລີຍ ບໍ່ຕາຍເສີຍ. ບໍ່ເຫັນຊ້ຳ ໄດ້ດອກກະຈຽວດອກໜຶ່ງ. ເຫັນບໍ່ ຮົ້ວເຂົາ ເປັນຮົ້ວເປັນເຂດແດນເຂົາ. ອັນກົກອັນນີ້ນີ້ຜ່າແມ່ນບໍ່? ແມ່ນ. ຮະ? ບາບເດ້. ໂອ້ ແລ້ວ ບາບບໍ່ນີ້? ວ່າຄືວ່າຈັ່ງຊັ້ນ? ຜູ້ເຖົ້າກໍພາເວົ້າ. ຜູ້ເຖົ້າພາເວົ້າ. ໂອ້ຍ ຄັນກົກໄມ້ຜ່າແລ້ວບໍ່ໃຫ້ຈົກ. ແມ່ນ. ຄັນຈົກແລ້ວບາບ. ຕັດຖິ້ມໄດ້ບໍ່? ບໍ່ໄດ້. ບໍ່ໄດ້ອີກ. ເອົ້າ ບໍ່ໃຫ້ຕັດບໍ່ເລີຍ. ເສຍດາຍຄືກັນ. ເສຍດາຍຫຍັງ ມັນຜ່າໆ ເລີຍ. ດົນໄປກໍຈົກໄດ້. ໂອ້ ຈົກບໍ່ໄດ້ເລີຍ ຜ່າໆ ເລີຍ. ຄັນຜ່າດົນ ຄັນ ອັນນີ້ຜ່າແຕ່ດົນແລ້ວບໍ່? ບໍ່ ຕັ້ງຝົນຕົກມື້ວານຄື. ຕົວນີ້ແປກ. ປູກກາບມັນຜຸກ. ໂອ້ ແບບມັນກະເດັນໄປເລີຍເນາະ. ມັນຄືມາລົງໃສ່ກົກໄມ້ດູ່ວະ ແຕກໝົດເລີຍທຸກຄົນ. ເປັນຫູປ່ອງໆ ເລີຍ ຜ່າເຄິ່ງເລີຍນະ. ພີ້ ເກັດມັນພີ້ ປົງມາພີ້. ໂອ້ ໂອ້ ຄັນຄົນຢູ່ນີ້ນີ້ພໍແຮງເນາະ. ຫູດັບຕັບໄໝ້ໄປເລີຍ ມັນລົງນີ້. ເປີມັນຈົນໝຸ່ນໝົດທຸກຄົນເອີຍ ຕີເອົາໝົດພຸ້ນ ພິລຶກພິໂລອີ່ຫຼີ ພາລົງ. ເປັນຫຍັງ? ຫຶ? ເຈ້ຍຫູນັ້ນຊິແຕກ. ເຈ້ຍຫູຊິແຕກ. ປະມັນໂລດບໍ່? ເຂົາແຮ່ງອັດໄວ້ແລ້ວ ມີເຮືອເສງມັນກະທົບ. ຜູ້ເຖົ້າຜີບ້າຫັ້ນນະ ເວົ້າໄປຊັ້ນ. ນີ້ ມານີ້ ອ້າຍຊິບອກນີ້ ເຂົາວ່າມີເຮືອຈົກນັ້ນເປັນຈັ່ງຊີ້ນີ້ ເຫັນບໍ່ນີ້? ນີ້ ເຫັນບໍ່ນີ້? ເຊນນີ້ ເຫັນບໍ່? ນີ້ ຊຽນມັນຊິຢູ່ຕາມນີ້ ເຫັນບໍ່ນີ້? ນີ້ ເຂົາຢ້ານແບບ ສົມມຸດເຮົາໄປຈົກປຶບນີ້ ຊຽນມັນປັກມືແມ່ນບໍ່? ມັນເຈັບເດ້. ນີ້ແຫຼະ ຜູ້ເຖົ້າເພິ່ນຈັ່ງວ່າບໍ່ໃຫ້ຈົກ ຢ້ານບາບ ເຫັນບໍ່ນີ້? ຊຽນເຕັມຢູ່ນີ້ ເຫັນບໍ່? ເພິ່ນບໍ່ໃຫ້ຈົກວ່າຊັ້ນແຫຼະ. ຄືບໍ່ມີຂວານຜ່າໆ ເນາະ. ຫາເບິ່ງດູແຫຼະ ຂວານ. ຂວານ. ເຂົາວ່າມັນມີຂວານຜ່າໆ ເດ້ ຄັນແບບຜ່າໆ ຢູ່ບ່ອນໃດ ມັນຊິມີໂລດ ເຂົາວ່າ. ຈັກເພິ່ນຊິແກວ່ງໄວ້ເສີຍແຫຼະ ຫຼືວ່າມັນຢູ່ໃນໆ ນີ້ບໍ່ຈັກ. ຫຶ? ຫາໄມ້ຕິນີ້. ຜ່າກົກໄມ້ເນາະ ໝຸ່ນໝົດເລີຍພີ່ນ້ອງ. ໄປຫາດອກກະຈຽວກະໄດ້ບໍ່ຫຼາຍມື້ນີ້ ມີຄົນມາຫຼາຍ ເຂົາມາເລາະຫາປານເອົາບຸນ. ອູ້ ໄປແລ້ວມາ ພໍ້ອີກາ ແລ້ວກໍໄປເລີຍອີກ ແມ່ມິວ ແມ່ອາມ່ວງ. ບໍ່ ບໍ່ ແມ່ມິວແຫຼະ. ປ້າ ກົກໝາກເຜັດມາລອຍຂຶ້ນຄັກອີ່ຫຼີລະ ມັນມີຕາຍເສີຍເນາະ. ກົກມ່ວງກະຍັງ ຄືກັນລະ ປູກກົກໝາກມ່ວງມີ ປູກໄວ້ນັ້ນແຫຼະ ພໍໄດ້ກິນ. ລອດຕາຍເສີຍກົກນີ້ ໂອ້ ເບິ່ງກົກມະເຂືອ ກົກໂຕນີ້ລອດຕາຍເລີຍ ກົກໝີ່ກໍລອດຕາຍຄືກັນ ກົກໝີ່ແຫຼະ ປູກແລ້ວກໍຍາດກັນ. ເຂົາບໍ່ມີຍາດເຂົາບັກຫຼາຍ ອັນນີ້ມັນເປັນແລ້ວນີ້ ດີເດ້. ນ້ຳນີ້ໄຫຼລົງເລີຍນີ້ເນາະ. ໄປຫາຂຸດເອົາກໍໄມ້ໄຜ່ໄປ ຂຸດເອົາມາປູກ. ຢູ່ຫ້ວຍພຸ້ນລະ. ດຽວລັອກລົດໄວ້ກ່ອນ. ລອຍໄປເກັບຫອຍໄປ. ຫອຍມັນຂຶ້ນແລ້ວແຫຼະປານນີ້ຫະ. ມາບໍ່ ມື້ແລງມາການຫອຍ. ຄືຊິມີຫອຍຢູ່ ເພາະວ່າຢູ່ແຖວນີ້ມັນເຄີຍມີຫອຍເດ້ທຸກຄົນ. ໄປ ດຽວຍ່າງໄປເບິ່ງກ່ອນ ດຽວຍ່າງໄປເບິ່ງຢູ່ຫ້ວຍ. ໂອ້ ລອຍແມ່ນເພິ່ນວ່າ ລອຍຍຸບໆຢູ່ ລອຍ. ມາເບິ່ງ ມາເບິ່ງ ຈັກຜູ້ເຕັ້ນຍຸບໆຢູ່ ຫຼືວ່າອັນນັ້ນບໍ່ ລູກຮວກບໍ່? ເບິ່ງດູຫະ ອີຫຍັງແຫຼະ ອີຫຍັງແຫຼະຍຸບໆຢູ່ນີ້ ເບິ່ງ. ຮະ ປາຫຍັງ? ປາຊິວບໍ່? ປາຊິວອີ່ຫຼີລອຍ ປາໂທ້ ໂອ້ ໂຕໃຫຍ່ເຮີ້ຍ ປາໂທ້ ລອຍ ນີ້ ປາ ທຸກຄົນ ທຸກຄົນ ຫອຍ ທຸກຄົນ ຫອຍ ທຸກຄົນ ໂອ້ Oh my god ມາຫອຍ ທຸກຄົນ ປາໂທ້ ລອຍ ຫິມາ ປາໂທ້ ນີ້ ຫິມາ ຫິມາ ລົງມາໄວໆ ໂອ້ຍ ນີ້ ນີ້ ເກັບເອົາ ເກັບເອົາ ນີ້ ໂອ້ຍ ພີ່ນ້ອງ ມາຫອຍ ໄດ້ແຕ່ມາຫອຍ ພີ່ນ້ອງເອີຍ ເກັບເອົາ ເກັບເອົາ ພີ່ນ້ອງ ລົງໄປຂາຍ ລົງໄປນ້ຳສະ ເກັບປູ ເພາະວ່າມັນເຂົ້າກັບ ມີນ້ຳແລ້ວມັນກໍຂຶ້ນ. ໂອ້ ຫຼາຍນີ້ ອໍ ລູກໂຫ ພີ່ນ້ອງ ລູກໂຫ ລູກໂຫ ດຳໝູປຶກນີ້ ລູກໂຫກິນຢູ່ ຫຶ ໃຜວ່າຄັນ ເອົາປາຊິວ ເອົາກິນແລ້ວ ຮຸບກິນແລ້ວ ຮຸບກິນແລ້ວ ລູກໂຫກັນຄ່ະ ປາ ປາ ໂອ້ ປາອີກ ປາຄ່ອຍ ເບິ່ງ ມີແຕ່ສຳຄັນ ມ່ວນ ໂອ້ ປາຊິວເຫັນບໍ່? ເຫັນບໍ່ ປາຕາຍເຫັນບໍ່? ນີ້ ໂອ້ ປາກໍຕາຍຫຼາຍອີ່ຫຼີອັນນີ້ ມັນແດດຮ້ອນໜັກ ກະດ້າງມັນໄປແລ້ວ. ນີ້ຫອຍ ບໍ່ ພໍ່ຕົວມາໄຖ ນີ້ຫອຍ ພໍ່ມັນຊິໄຖດຽວນີ້ ຢູ່ຕີນນະ ຢູ່ຕີນນະລະ. ນີ້ໜ້ອຍໜຶ່ງ ບໍ່ໄດ້ໄຖຫຸດ ເອົາ ລະວ່າ ໄຖມາເລີຍ ບໍ່ຮູ້ ໄຖບໍ່ໄດ້ ໂອ້ ໂອ້ ນີ້ເດ້ ນີ້ບໍ່ ມັນອອກນີ້ເນາະ ນີ້ ນີ້ ມາຫອຍນີ້ ມັນຊິອອກຕາມນີ້ນີ້ ທຸກຄົນເຫັນບໍ່? ຫອຍມັນເຮົາກັບ ແລ້ວບັດນີ້ມັນອອກບັດນີ້. ເຫັນຢູ່ບໍ່? ໝໍນີ້ຍ່າງກາຍໄປເລີຍ. ໂອ້ ເຂົາສຸນັ້ນມາເຫັນນີ້ ເຂົາເອົາໝົດເລີຍນີ້. ບໍ່ເຮົານີ້ ໂອ້ຍ ຄັນເຫັນຫອຍແບບນີ້ ບໍ່ຢາກຂຶ້ນຕົ້ມເລີຍ. ໂອ້ ຢູ່ນ້ຳເລິກໜ່ວຍໃຫຍ່ເດ້ ລອຍລະ. ໄດ້ໜ່ວຍໜຶ່ງບໍ່? ສອງ. ມັນໄຫຼໄປເສຍແລ້ວບັດນີ້ ມັນຂຶ້ນມາພີ້ ເຕັມໂຕນີ້ ໄຫຼອອກພຸ້ນບໍ່? ພີ້ມາເບິ່ງຢູ່ພີ້ແຮ່ງຊິຫຼາຍນີ້. ໄປເບິ່ງຢູ່ພີ້ກ່ອນທຸກຄົນ. ເບິ່ງມາຫອຍກ່ອນ ຫອຍມັນເຂົ້າກັບ. ມີເຫັນນະ. ເຫັນຢູ່. ໂອ້ ບໍ່ຫຼາຍ. ນີ້ລະ ຂ້ອຍຈະເຮັດດິນນ້ຳ ນ້ຳກະໃສ. ໂອ້ ຂີ້ກະປູດຢູ່ເລີຍ. ໂອ້ ຫຼາຍວ່ະ. ປ້າໂທ້ ມັນຢູ່ຕາມອັນນີ້ ມັນຢູ່ຕາມຫຍ້ານີ້. ມາເລາະເບິ່ງ. ໂອ້ ດູຫົວ ດູຫົວກົບກໍມີແລ້ວ ດູຫົວກົບນະ. ເຫັນແລ້ວ ເຫັນຕົວໜຶ່ງແລ້ວ. ໂອ້ ມາຫອຍໜ່ວຍນ້ອຍໂພດ. ແຖວນີ້ຫອຍໜ່ວຍນ້ອຍ ຫອຍເນົ່າ. ເດ້ ນີ້ລູໂຮນີ້ ຂ້ອຍຊິໃຫ້ເຈົ້າເບິ່ງ. ລູໂຮນະ ມັນກໍບໍ່ທັນໄດ້ໃຫຍ່ນະ. ໂອ້ ລູໂຮ ນີ້ລອຍ ລູໂຮລອຍ ລູໂຮກົບບໍ່? ໃຊ່ ຍ່າງເບິ່ງ ນີ້ ແມ່ນບໍ່ ແມ່ນບໍ່? ນີ້ ຂຽດຊະບໍ່ ນີ້ ຂຽດຊະບໍ່? ກົບ ເອົາມາລ້ຽງຢູ່ເອງ. ເປັນຈັ່ງໃດມາລ້ຽງ? ໂອ້ ນີ້ຕາຍ ຕັດຫາງ. ໂອ້ ມາຊ້ອນນີ້ໄດ້ເດ້. ໂອ້ ໂຫດຮ້າຍເລີຍລູກຮວກທຸກຄົນ. ນີ້ລູກຮວກ ມີແຕ່ລູກຮວກ. ໂອ້ ເຕັມໝົດເລີຍ. ເທື່ອໜ້າຕ້ອງມາຊ້ອນນີ້ ເພາະວ່ານ້ອງລາວມັນມີນ້ຳກ່ອນນະ. ພວກກົບພວກອັນນີ້ມັນມາໄຂ່ໃສ່ຢູ່ນີ້. ນີ້ມາຫອຍ. ເຫັນບໍ່ລອຍ? ຂຸດເອົາກົບບໍ່ໂຕ? ໂອ້ຍ ຮະ ກົບໃຫຍ່ ແມ່ນບໍ່ກົບ? ຂຸດເບິ່ງ ຫຶ? ມັນກໍເປັນເບົາ ເຫັນນະ ມັນເປັນ ເປັນເບົາຊື່ໆ. ຄັນເຈົ້າຫຼົງທີບກາງປ່າ ແລະ ເຫັນມີສາຍນ້ຳລຳທານແບບນີ້ ເຈົ້າຊິຍ່າງໄປທາງໃດທຸກຄົນເນາະ? ຊ່ວຍມາບອກຂ້ອຍແດ່. ແຕ່ວ່າໝໍນີ້ນີ້ມັນຫຼົງທີບແລ້ວນີ້ນະ ຈັກຊິມັນຊິໄປທາງໃດນີ້ຮະ. ຖາມຫາພໍ່ແມ່ໄປເສີວ່າຊັ້ນ ບໍ່ຮູ້ຈັກວ່າຊັ້ນ. ຍ່າງຫາດອກກະຈຽວແລ້ວເລາະມາເລີຍວ່າ ອ້າວ ວ່າຊັ້ນ ຫຼົງທີບແລ້ວ. ຮູ້ຈັກຢູ່ບໍ່ເຫີນນະ? ຮະ? ແລ້ວຊິຍ່າງນຳທາງໄປເລື້ອຍໆບໍ່ບາດນີ້? ຮະ? ຕາຍຄັກ ຫຼົງທີບ ດຸດ່ານເພິ່ນເລີຍເດີ ອັນນີ້. ຖືໄມ້ຄ້ອງກະປອມແດ່ອັນໜຶ່ງ ນຸ່ງເສີອັນນີ້ເດີ ມານຳຫາເດີນີ້ເດີ ຢູ່ແຖວໂຮຍຖ້ຳມັງກອນນີ້ເດີ. ເພິ່ນເລີຍແມ່ນພໍ່ແມ່ກໍມານຳເອົາເດີນີ້. ມີຈື່ຮອດທາງເມືອ ມັນຫຼົງທີບແລ້ວ ມັນວ່າມາແຕ່ວານນີ້ພຸ້ນ ເຂົ້ານ້ຳໄມ່ໄດ້ກິນຊ້ຳນີ້ນະ ມາຫາອັນກິນນ້ຳໂຮຍນ້ຳຮ່ອງໄປນີ້. ຫາຈັບເອົາປູເອົາປາຄ້ອງຍຳກະປອມດິບກິນເພິ່ນວ່າ. ຕາຍຄັກບາດນີ້ ໂອ້ຍ ດຸດ່ານເພິ່ນເລີຍເດ້ບາດນີ້. ເອົາ ເມືອເຮືອນເມືອຊານເດີຫຳເອີຍ. ເມືອເຮືອນເມືອຊານໄດ໋ ຢ່າຢູ່ນີ້ໄດ໋ ພໍ່ແມ່ໂຕຊິຂອງຫານະ. ໂອ້ ມັນຍ່າງມານຳກົ້ນເຮົາໄດ໋ທຸກຄົນ. ໂອ້ ເປັນຕາຢ້ານແທ້ເຮີ້ຍໝໍນີ້. ເອົາ ຄືຍ່າງມານຳກົ້ນແຫຼະ. ຮະ? ບໍ່ ຄືຍ່າງມານຳກົ້ນ. ໝໍນີ້ມັນຊິໄປນຳເຮົາຕະວ່າ ຊິໄປນຳບໍ່? ຮະ? ມັນຊິໄປນຳເດ້ນີ້. ກະປອມຕອດເງົາຢູ່ງອກໆ. ເຄີຍໄປຫາຢູ່ບໍ່ຂີ້ກະປອມນີ້? ເຄີຍ. ກະປອມມັນຊິອອກຍາມໃດກະປອມ? ຕອນເພັນໆແບບນີ້ແຫຼະ. ຕອນແດດບໍ່? ຊ່ຳນີ້ລະມັນອອກ. ນີ້ສະແດງວ່າມັນເມືອຕົວຍ່າງເມືອເດີຊະ ລໍຫາຂອງກະປອມ. ຫາຂອງຂີ້ກະປອມ. ພໍແລ້ວ ພໍແລ້ວ. ພໍແລ້ວ. ພາຍເອົາເດີ. ມື້ນີ້ກໍເຮົາປ່າກໍໄດ້ດອກກະຈຽວສອງອັນເນາະ. ເອີ້ນເອົາໝູ່ມັນກ່ອນ. ມາເດີ ມາເດີເນາະ. ເອົ້າ ເຮີ້ຍ ມາເຫັນຢູ່ນີ້ທຸກຄົນ. ໂອ້ ດອກກະຈຽວ ດຶງເອົາເລີຍ. ນີ້ ໄດ້ສາມອັນແລ້ວ. ໂອ້ ເຫັນອີກແລ້ວທຸກຄົນ. ບ່ອນນີ້ຄືຊິແມ່ນຄົນບໍ່ເຂົ້າມາທຸກຄົນ. ນີ້ ເຮີ້ຍ ດຶງເອົາ. ອຶບ ອຶບ ໂອ້ ເຮົາໃຫ້ກ່ອນ ເຮົາໃຫ້ກ່ອນ. ປາດໂທ້ ສາມສີ່ອັນ ມັນເຍອະໝົດແລ້ວທຸກຄົນ ເຍອະໝົດແລ້ວ ເພາະວ່າຄົນເລາະຕະຫຼອດ ແຖວນີ້ໜ້າຈະເຂົາບໍ່ເຂົ້າມາເນາະ ກໍເລີຍເຮັດໃຫ້ເປັນອາຫານຂອງເຮົາແລ້ວ. ຕົ້ມຜັກ ຕົ້ມດອກກະຈຽວຈ້ຳແຈ່ວພີ່ນ້ອງ. ມາເດີຄັບເດີ ພີ່ນ້ອງເດີ ຫາດອກກະຈຽວນຳບ່າວບາງເດີຄັບເດີ. ມື້ນີ້ກໍເລາະຫາທາງນີ້ກ່ອນທຸກຄົນ. ມັນເຮັດແລ້ວໝໍນີ້. ໄດ້ຢູ່ບໍ່ລະ? ຈັກໂຕລະ? ຫຶ? ເອົາໝົດເລີຍ. ໃຊ່ເລີຍ. ເອົ້າ ໄປຊິໄປຫັກມັນ. ສັດເອີຍ. ຈັບໂລດນະ ຈັບປັບມາໂລດ ຈັບຂໍໄປນະ. ຈັບເອົານະແມ່. ຈັບໂລດນະ ຈັບເອົານະ. ເອົ້າ ເອົາ ເອົາ ທຸກຄົນ ກະມື້ນີ້ກະເລາະປ່າໄດ້ຫຍັງແດ່ເນາະ ກະຄືໄດ້ຂີ້ກະປອມສອງໂຕຢູ່ໃນຄອງນີ້ນະ ແລ້ວກະມີດອກກະຈຽວແດ່ຈັກກຳໜຶ່ງ ຫຼາຍດອກ. ດອກກະຈຽວເນາະ ຈຸ້ມໆເລີຍນະ ໂຕບານກະມີ ໂຕຈຸ້ມກະມີ. ກະດອກກະຈຽວກະເລີ່ມບໍ່ຫຼາຍແລ້ວເນາະ ວ່າຊິຊວນເອື້ອຍທິບມາຫາ ເພິ່ນວ່າມາເລາະເບິ່ງມື້ນີ້ອີກ. ໂອ້ຍ ມາພໍດີເພິ່ນຊິເມື່ອຍຍ່າງຫັ້ນແຫຼະ ຊິບໍ່ໄດ້ຈັກອັນແຫຼະ. ນີ້ ແຕ່ມາຫ້ອຍນຳເດີພີ່ນ້ອງເດີ ເຫັນບໍ່ ດອກກະຈຽວເນາະ ປະມານນີ້ ຈັບປິ່ນຫົວ. ສ່ຳນີ້ແຫຼະພີ່ນ້ອງເອີຍ ໝົດ. ຈາກນັ້ນກໍມາຫ້ອຍ ໄດ້ມີຫຼາຍເນາະ. ເອົາ ມາສ່ຳນີ້ແຫຼະທຸກຄົນ ດຽວວິດີໂອໜ້າພໍ້ກັນໃໝ່ເນາະ ກໍຄືເຮົາຊິມາຫາຂອງຢູ່ຂອງກິນອີກບໍ່ ຫຼືວ່າຈັ່ງໃດເນາະ. ກັບໄດ້ກໍໄຜ່ແດ່ມື້ປູກເນາະ ໄມ້ເປາະເນາະ ໄມ້ເປາະ. ອັນນີ້ຄືເຂົາເອີ້ນໄມ້ຫຍັງແຫຼະ ຢູ່ໄທຫັ້ນ ແບບວ່າເອົາໄປໜຶ້ງໄປຕົ້ມແລ້ວກິນໄດ້ເລີຍຫັ້ນນະ. ມັນບໍ່ຂົມບໍ່ຫຍັງປານໃດນະ ເປັນລຳນ້ອຍໆ ສ່ຳໂປ້ມື ໂປ້ມືນີ້ແຫຼະ ບໍ່ໃຫຍ່ດອກ. ຈະເປັນໄມ້ເປາະເນາະ ທາງຝັ່ງລາວເອີ້ນ ແຕ່ວ່າຢູ່ທາງປະເທດໄທບໍ່ຮູ້ວ່າໄມ້ຫຍັງ.